ສະຕິມາປັນຍາເກີດ, ຈະເລີນພອນອອກຕົນຍາດໂຍມທັງຫຼາຍຮັບຟັງ ມຸງຄຸນຊີວິດ. ມຸງຄຸນຊີວິດຂໍ້ທີ 21 ອັບປະມາໂທ ຈະ ທຳເມສຸ. ໃນການກໍ່ສ້າງອາຄານ ຈຳເປັນຕ້ອງມີເສົາເປັນຫຼັກຄ້ຳຈຸນຮ່າງຂອງອາຄານໄວ້ ສັນໃດ, ໃນການສ້າງຄວາມດີທຸກຊະນິດ ກໍຈຳເປັນຕ້ອງມີຄວາມບໍ່ປະໝາດເປັນແກ່ນຫຼັກຮອງຮັບ ສັນນັ້ນ. ຄວາມບໍ່ປະໝາດຄືຫຍັງ? ຄວາມບໍ່ປະໝາດຄືການມີສະຕິກຳກັບຕົວຢູ່ສະເໝີ, ບໍ່ວ່າຈະຄິດ, ຈະເວົ້າ, ຈະເຮັດສິ່ງໃດ, ບໍ່ຍອມປ່ອຍຕົນລົງໄປໃນທາງທີ່ເສື່ອມ ແລະ ບໍ່ຍອມເສຍໂອກາດໃນການເຮັດຄວາມດີ, ສຳນຶກຕົນເອງໃນສິ່ງທີ່ຈະຕ້ອງເຮັດ, ເຖິງການກະທຳທີ່ຈະຕ້ອງລະເວັ້ນ, ໃສ່ໃຈສຳນຶກຢູ່ສະເໝີໃນໜ້າທີ່, ບໍ່ປ່ອຍປະລະເລີຍ. ເຮັດຢ່າງຈິງຈັງ ແລະ ດຳເນີນສືບຕໍ່ໄປເລື້ອຍໆ. ຄວາມບໍ່ປະໝາດເປັນຄຸນນະທຳສຳຄັນຍິ່ງ. ກ່າວໄດ້ວ່າ ຄຳສອນໃນພະພຸດທະສາສະໜາທັງໝົດ ເມື່ອສະຫຼຸບແລ້ວ ກໍຄືສອນໃຫ້ເຮົາບໍ່ປະໝາດ, ດັ່ງຈະເຫັນໄດ້ຈາກປັດສິມມະໂອວາດຂອງພະພຸດທະເຈົ້າຄື ຟັງກ່ອນ ພິກສຸທັງຫຼາຍ, ບັດນີ້ເຮົາຈັກເຕືອນທ່ານທັງຫຼາຍ, ສັງຂານທັງຫຼາຍເປັນຂອງບໍ່ທ່ຽງ, ມີຄວາມເສື່ອມໄປເປັນທຳມະດາ. ທ່ານທັງຫຼາຍຈົ່ງເປັນຄົນບໍ່ປະໝາດເຖີດ. ບໍ່ປະໝາດໃນທຳໝາຍຄວາມວ່າຢ່າງໃດ? ຄຳວ່າທຳໃນທີ່ນີ້ໝາຍເຖິງຄຳສັ່ງສອນຂອງພະສຳມາສຳພຸດທະເຈົ້າ. ເວລາແປຄວາມໝາຍ, ທ່ານແປວ່າເຫດ, ໝາຍເຖິງຕົ້ນເຫດ. ຂໍ້ທຳຄຳສອນຂອງພະພຸດທະເຈົ້າທຸກຂໍ້, ຖ້າເບິ່ງໃຫ້ດີແລ້ວລ້ວນແຕ່ເປັນຄຳບອກເຫດທັງສິ້ນ, ຄືບອກວ່າ ຖ້າສ້າງເຫດຢ່າງນີ້ແລ້ວ ຈະເກີດຜົນຢ່າງນັ້ນຕາມມາ, ເຊັ່ນ ຄວາມດຸໝັ່ນຂະຫຍັນພຽນເປັນເຫດໃຫ້ເກີດຄວາມຈະເລີນ, ຄວາມຂີ້ຄ້ານບໍ່ດຸໝັ່ນເປັນເຫດໃຫ້ເກີດຄວາມເສື່ອມ. ດັ່ງນັ້ນ, ບໍ່ປະໝາດໃນທຳຈຶ່ງໝາຍເຖິງບໍ່ປະໝາດໃນເຫດ. ໃຫ້ສະຕິຮອບຄອບ, ຕັ້ງໃຈສ້າງເຫດທີ່ດີຢ່າງເຕັມທີ່ ເພື່ອໃຫ້ບັງເກີດຜົນດີຕາມມານັ້ນເອງ. ລັກສະນະຂອງຜູ້ທີ່ຍັງປະໝາດຢູ່. ໜຶ່ງ, ພວກກຸສິຕະ ຄືພວກທີ່ບໍ່ສ້າງເຫດດີ ແຕ່ຈະເອົາຜົນດີ, ເປັນພວກຂີ້ຄ້ານ, ເຊັ່ນ ເວລາຮຽນບໍ່ຕັ້ງໃຈຮຽນແຕ່ຢາກເສັງໄດ້, ວຽກການບໍ່ເຮັດແຕ່ເອົາຄວາມດີຄວາມຊອບ, ບໍ່ເຮັດປະໂຫຍດແກ່ໃຜ ແຕ່ຢາກໃຫ້ຄົນທັງຫຼາຍນິຍົມຊົມຊອບ, ທານສິນພາວະນາບໍ່ປະຕິບັດ ແຕ່ຢາກໄດ້ສະຫວັນນິບພານ. ສອງ, ພວກທຸຈະລິຕະ ຄືພວກເຮັດເຫດເສຍ ແຕ່ຈະເອົາຜົນດີ, ເປັນພວກເຮັດຫຍັງຕາມໃຈ ແຕ່ຢາກໄດ້ຜົນດີ, ເຊັ່ນ ເຮັດວຽກໂລເລເສຍຫາຍ, ແຕ່ພໍເຖິງພິຈາລະນາຜົນງານ ຢາກໄດ້ເງິນເດືອນສອງຂັ້ນ, ປາກບໍ່ດີ, ດ່າປ້ອຍຊາວບ້ານຊາວເມືອງທົ່ວໄປ, ແຕ່ຢາກໃຫ້ທຸກຄົນຈົ່ງຮັກພັກດີຕໍ່ຕົນເອງ. ສາມ, ພວກສິທິລະ ຄືພວກເຮັດເຫດເລັກນ້ອຍ ແຕ່ຈະເອົາຜົນດີຫຼາຍໆ, ເປັນພວກຄ້າກຳໄລເກີນຄວນ, ເຊັ່ນ ໄຕ້ທູບສາມດອກບູຊາພະ, ແຕ່ຈະເອົາວິມານ, ມີນາງຟ້າເທວະດາຄອຍຮັບໃຊ້ເປັນໝື່ນເປັນແສນ, ອ່ານໜັງສືພຽງ 1 ຊົ່ວໂມງ, ແຕ່ຈະເອົາທີໜຶ່ງໃນຊັ້ນຮຽນ, ລ້ຽງເຂົ້າເຂົາຖ້ວຍໜຶ່ງ, ແຕ່ຈະໃຫ້ເຂົາຈົ່ງຮັກພັກດີຕໍ່ຕົນເອງໄປຈົນຕາຍ. ລວມຄວາມແລ້ວ, ຜູ້ທີ່ຍັງປະໝາດຢູ່ມີສາມຈຳພວກ ຄື ພວກທີ່ບໍ່ເຮັດເຫດດີ ແຕ່ຈະເອົາຜົນດີ, ພວກທີ່ເຮັດຊົ່ວ ແຕ່ຈະເອົາຜົນດີ, ພວກທີ່ເຮັດເຫດດີໜ້ອຍດຽວ ແຕ່ຈະເອົາຜົນດີຫຼາຍ. ສ່ວນຜູ້ບໍ່ປະໝາດໃນທຳ ມີຄຸນສົມບັດກົງກັນຂ້າມກັບສາມຈຳພວກດັ່ງກ່າວ, ຄືຈະຕ້ອງບໍ່ເປັນຄົນຫູເບົາໃນການເຮັດເຫດ, ຕ້ອງເຮັດເຫດທີ່ດີ, ເຮັດໃຫ້ເຕັມທີ່ ແລະ ເຮັດໃຫ້ສົມຜົນ. ຜູ້ທີ່ບໍ່ປະໝາດທຸກຄົນຈະຕ້ອງມີສະຕິຢູ່ສະເໝີ. ສະຕິຄືຫຍັງ? ສະຕິຄືການມີສຳນຶກເຖິງຄວາມຜິດຖືກຊົ່ວດີ, ເປັນສິ່ງກະຕຸ້ນເຕືອນໃຫ້ຄິດ, ໃຫ້ເຮັດ, ໃຫ້ເວົ້າໃນສິ່ງທີ່ຖືກຕ້ອງ, ເຮັດໃຫ້ບໍ່ລືມຕົນ, ບໍ່ເຜີຕົນ, ໃຊ້ປັນຍາພິຈາລະນາຕຶກຕອງໃນສິ່ງຕ່າງໆໄດ້. ທຳມະຊາດຂອງຈິດ ມີການນຶກຄິດຕະຫຼອດເວລາ. ການນຶກຄິດນີ້ ຖ້າບໍ່ມີສະຕິຄວບຄຸມແລ້ວ ກໍຈະກາຍເປັນຄວາມຄິດປັ່ນປ່ວນໄປຕາມອາລົມຕ່າງໆ, ໃຊ້ວຽກຫຍັງກໍບໍ່ໄດ້. ແຕ່ຖ້າມີສະຕິຄວບຄຸມແລ້ວ ຈະເຮັດໃຫ້ບໍ່ເຜີ, ຄວບຄຸມຄວາມນຶກຄິດໄດ້, ບໍ່ປ່ອຍໃຈໃຫ້ເລື່ອນລອຍ, ບໍ່ປ່ອຍອາລົມໃຫ້ເປັນໄປຕາມສິ່ງທີ່ມາກະທົບ. ໜ້າທີ່ຂອງສະຕິ. ໜຶ່ງ, ສະຕິເປັນເຄື່ອງເຮັດໃຫ້ລະມັດລະວັງຕົວ, ປ້ອງກັນໄພທີ່ຈະມາເຖິງຕົວ, ຄືລະແວງໃນສິ່ງທີ່ຄວນລະແວງ ແລະ ລະວັງປ້ອງກັນໄພທີ່ມາເຖິງໃນອະນາຄົດ. ຄວາມລະແວງ ໝາຍເຖິງການຄຳນຶງລ່ວງໜ້າວ່າຈະມີຄວາມເສຍຫາຍອັນໃດເກີດຂຶ້ນ, ເຊັ່ນ ຄົນກຳລັງຂັບລົດກະບະ, ຝົນຕົກ, ຖະໜົນມື່ນ, ກໍລະວັງວ່າລົດຈະຂວ້ຳ, ລະແວງວ່າຈະມີລົດຄັນອື່ນແລ່ນສວນທາງມາໄລຍະໃກ້ໆ. ສ່ວນຄວາມລະວັງ ຄືການປ້ອງກັນບໍ່ໃຫ້ໄພຊະນິດນັ້ນໆເກີດຂຶ້ນ, ເຊັ່ນ ລົດຄວາມໄວລົດລົງ, ຕັ້ງໃຈຂັບຫຼາຍຂຶ້ນ ຢ່າງນີ້ເປັນຕົ້ນ. ສອງ, ສະຕິເປັນເຄື່ອງຢຸດຢັ້ງ, ເຕືອນບໍ່ໃຫ້ຕົກໄປໃນທາງທີ່ເສື່ອມ, ບໍ່ໃຫ້ມົວເມົາຫຼົງໄຫຼ, ບໍ່ໃຫ້ເພີດເພີນໄປໃນສິ່ງທີ່ເປັນທຸກເປັນໂທດຕໍ່ຕົນເອງ, ເຊັ່ນ ໝູ່ຊວນໄປກິນເຫຼົ້າ, ກໍມີສະຕິຢຸດຢັ້ງຕົນເອງໄວ້ວ່າຢ່າໄປ, ເພາະມັນເປັນໂທດຕໍ່ຕົນເອງ. ສາມ, ສະຕິເປັນເຄື່ອງກະຕຸ້ນເຕືອນໃຫ້ຂົນຂວາຍໃນການສ້າງຄວາມດີ, ບໍ່ຢຸດຈຶ້ງຢູ່ກັບບ່ອນ, ບໍ່ຖອດຖອນວຽກ, ບໍ່ຂີ້ຄ້ານ, ປ້ອງກັນໂລກນອນບິດຕິດເສື່ອ, ການງານເບື່ອເຮັດບໍ່ໄຫວ, ເຂົ້າປ່າກິນໄດ້ແຊບດີ. ສີ່, ສະຕິເປັນເຄື່ອງຊຸກຍູ້ໃຫ້ມີຄວາມຂັນແຂງຫ້າວຫັນ, ຄືເມື່ອເຕືອນຕົນເອງໃຫ້ເຮັດຄວາມດີແລ້ວ, ກໍເຮັດຢ່າງຈິງຈັງ, ບໍ່ອືດອາດ, ບໍ່ເຮັດແບບແປະໆບາງໆ. ຫ້າ, ສະຕິເປັນເຄື່ອງເຮັດໃຫ້ເກີດຄວາມສຳນຶກໃນໜ້າທີ່ການງານທີ່ເຮັດຢູ່ສະເໝີ, ຄິດເຖິງສິ່ງທີ່ຄວນເຮັດ ແລະ ບໍ່ຄວນເຮັດໃນສິ່ງທີ່ບໍ່ຄວນ, ຄິດເຖິງສິ່ງທີ່ເຮັດແລ້ວ ແລະ ທີ່ຍັງບໍ່ທັນໄດ້ເຮັດເທື່ອ. ຫົກ, ສະຕິເປັນເຄື່ອງເຮັດໃຫ້ເກີດຄວາມລະອຽດຮອບຄອບໃນການເຮັດວຽກເຮັດການ, ບໍ່ເຜີເລີ, ບໍ່ຖືເບົາວ່າສິ່ງນັ້ນໆເປັນເລື່ອງເລັກນ້ອຍ, ບໍ່ເປັນຫຍັງດອກ. ຄຳອຸປະມາຂອງສະຕິ, ສະຕິປຽບດັ່ງຫຼັກເສົາຝັງແໜ້ນໃນອາລົມ, ຄືຄົນທີ່ມີສະຕິເມື່ອຈະຕຶກຕອງພິຈາລະນາເລື່ອງໃດ, ໃຈກໍປັກແໜ້ນຄິດໄຕ່ຕອງ ຈົນເຂົ້າໃຈ, ຈົນແຈ່ມແຈ້ງຄັກແນ່, ທ່ານຈຶ່ງປຽບສະຕິເໝືອນຫຼັກເສົາ. ສະຕິເໝືອນຄົນຍາມປະຕູ, ຄືສະຕິຈະເຮັດໜ້າທີ່ຄືຄົນຍາມປະຕູ, ຄອຍເຝົ້າເບິ່ງ, ເບິ່ງສິ່ງຕ່າງໆທີ່ຈະຜ່ານມາກະທົບຈິດໃຈ ທາງຕາ, ຫູ, ດັງ, ລີ້ນ, ກາຍ, ຕະຫຼອດຈົນເຝົ້າເບິ່ງເຖິງອາລົມທີ່ຈິດໃຈຄິດ. ຖ້າສິ່ງໃດເປັນໂທດ, ສະຕິກໍຈະເປັນຕົວຢຸດຢັ້ງ. ເມື່ອມີສິ່ງໃດເກີດຂຶ້ນ, ສະຕິກໍຈະຄິດຄວນທັນທີວ່າ ຄວນປ່ອຍໃຫ້ຜ່ານໄປຫຼືບໍ່, ຫຼືຄວນຢຸດຫ້າມໄວ້ກ່ອນ, ປັບປຸງແກ້ໄຂໃຫ້ດີເສຍກ່ອນ, ແລ້ວຈຶ່ງປ່ອຍໃຫ້ເຂົ້າໄປໄດ້. ສະຕິປຽບເໝືອນຜູ້ຍາມຄັງ, ເພາະຄອຍຖ້າກວດກາຢູ່ທຸກເມື່ອວ່າ ຂອງທີ່ໄດ້ເຂົ້າມາ ແລະ ອອກໄປມີເທົ່າໃດ, ງົບບຸນງົບບາບຂອງເຮົາເປັນແນວໃດ, ກວດກາເບິ່ງຢ່າງລະອຽດຖີ່ຖ້ວນ, ບໍ່ຍອມໃຫ້ຕົນເອງເປັນໜີ້ແກ່ບາບ. ສະຕິປຽບເໝືອນຫາງເສືອ, ເພາະສະຕິເປັນຕົວຄວບຄຸມເສັ້ນທາງເດີນຂອງຊີວິດເຮົາ, ໃຫ້ມຸ່ງໜ້າໄປສູ່ຄວາມສຳເລັດຕາມເປົ້າໝາຍທີ່ວາງໄວ້, ບໍ່ໃຫ້ຫຼົງໄຫຼໄປເຮັດໃນສິ່ງທີ່ບໍ່ຄວນເຮັດ, ເໝືອນຄອຍລະມັດລະວັງບໍ່ໃຫ້ເຮືອໄປເຂົ້ານ້ຳຕື້ນ. ປະໂຫຍດຂອງສະຕິ. ໜຶ່ງ, ຄວບຄຸມຮັກສາສະພາບຈິດໃຈໃຫ້ຢູ່ໃນພາວະທີ່ເຮົາຕ້ອງການ, ໂດຍການກວດກາຄວາມຄິດ, ເລືອກຮັບສິ່ງທີ່ຕ້ອງການໄວ້, ກີດກັນສິ່ງທີ່ບໍ່ຕ້ອງການອອກໄປ, ປ້ອງກັນກະແສຄວາມຄິດໃຫ້ເຂົ້າບ່ອນເຂົ້າທີ່, ເຮັດໃຫ້ຈິດໃຈເປັນສະມາທິໄດ້ງ່າຍ, ເຊັ່ນ ຈະອ່ານໜັງສືກໍສົນໃຈຕິດຕາມໄປຕະຫຼອດ, ບໍ່ປັ່ນປ່ວນ, ບໍ່ຄິດເລື່ອງອື່ນ, ຈະເຮັດສະມາທິ, ໃຈຈິງຈະຢູ່ກັບທີ່ສະຫງົບຕັ້ງໝັ້ນລະອຽດອ່ອນໄປຕາມລຳດັບ, ບໍ່ປັ່ນປ່ວນ, ບໍ່ວອກແວກ. ເພາະສະນັ້ນ, ທີ່ໃດມີສະຕິ, ທີ່ນັ້ນມີສະມາທິ, ທີ່ໃດມີສະມາທິ, ທີ່ນັ້ນກໍມີສະຕິ. ສອງ, ເຮັດໃຫ້ຮ່າງກາຍ ແລະ ຈິດໃຈຢູ່ໃນສະພາບທີ່ເປັນຕົວຂອງຕົວເອງ, ບໍ່ເປັນທາດຂອງອາລົມຕ່າງໆ, ເຊັ່ນ ຄວາມແຄ້ນເຄືອງ, ຄວາມລຸ່ມຫຼົງມົວເມົາ. ຖ້າເຮົາປາສະຈາກໄດ້, ເຮົາກໍຊິມີຄວາມໂປ່ງເບົາສະບາຍ, ຜ່ອນຄາຍ, ເປັນສຸກ ໂດຍສະພາບຂອງມັນເອງ, ພ້ອມທີ່ຈະປະເຊີນກັບຄວາມເປັນໄປຕ່າງໆ ແລະ ຈັດການກັບສິ່ງທັງຫຼາຍທີ່ເກີດຂຶ້ນໄດ້ຢ່າງຖືກຕ້ອງເໝາະສົມ. ສາມ, ເຮັດໃຫ້ຄວາມຄິດ ແລະ ການຮັບຮູ້ຂະຫຍາຍກວ້າງອອກໄປໄດ້ໂດຍບໍ່ມີທີ່ສິ້ນສຸດ, ເພາະບໍ່ຖືກບີບຄັ້ນດ້ວຍກິເລດຕ່າງໆ, ຈຶ່ງເຮັດໃຫ້ຄວາມຄິດເປັນອິດສະຫຼະ, ມີພະລັງ, ເພາະມີສະຕິຄວບຄຸມສະເໝືອນເຮືອທີ່ມີຫາງເສືອຄວບຄຸມເປັນຢ່າງດີ, ຍ່ອມສາມາດແລ່ນຊື່ກົງໄປຕາມທິດທາງທີ່ຕ້ອງການໄດ້ໂດຍບໍ່ວົນວຽນໄປມາ. ສີ່, ເຮັດໃຫ້ການພິຈາລະນາສືບຄົ້ນດ້ວຍປັນຍາດຳເນີນໄປໄດ້ຢ່າງເຕັມທີ່, ເພາະມີຄວາມຄິດທີ່ເປັນລະບຽບ ແລະ ມີຈິດໃຈທີ່ເປັນພະລັງເຂັ້ມແຂງ, ຈຶ່ງເປັນການເສີມສ້າງປັນຍາໃຫ້ບໍລິບູນ. ຫ້າ ສະສາງລ້າງຊ່ວຍພຶດຕິກຳທຸກຢ່າງ ທັງທາງກາຍ, ທາງວາຈາ ແລະ ທາງໃຈໃຫ້ບໍລິສຸດ, ເພາະມີສະຕິຈຶ່ງບໍ່ເຜີໄປເກືອກົວບາບອະກຸສົນລະກຳ, ເຮັດໃຫ້ມີພຶດຕິກຳຕ່າງໆເປັນໄປດ້ວຍປັນຍາ ຫຼື ເຫດຜົນອັນບໍລິສຸດ. ການຝຶກສະມາທິໃຫ້ເປັນຄົນບໍ່ປະໝາດ. ໜຶ່ງ ມີສະຕິນຶກເຖິງການລະເວັ້ນທຸຈະລິດທາງກາຍ, ວາຈາ ແລະ ໃຈຢູ່ເນືອງໆບໍ່ໃຫ້ຂາດ. ເມື່ອຈະຫຼົງໄປເຮັດບາບອັນໃດ, ກໍມີສະຕິນຶກໄດ້ທັນທີວ່າ ສິ່ງທີ່ກຳລັງຈະເຮັດນັ້ນເປັນບາບຫຼືບໍ່? ຖ້າບາບກໍບໍ່ຍອມເຮັດໂດຍເດັດຂາດ. ສອງ ມີສະຕິນຶກເຖິງການປະພຶດທຸຈະລິດທາງກາຍ, ວາຈາ ແລະ ໃຈຢູ່ເນືອງໆບໍ່ໃຫ້ຂາດ. ຈະເຮັດຫຍັງກໍມີສະຕິນຶກໄດ້ສະເໝີວ່າ ສິ່ງກຳລັງເຮັດຢູ່ນັ້ນເປັນບຸນກຸສົນຫຼືບໍ່? ຖ້າເປັນກຸສົນຈຶ່ງເຮັດ. ສາມ ມີສະຕິນຶກເຖິງຄວາມທຸກໃນອະບາຍະພູມຢູ່ເປັນເນືອງໆບໍ່ໃຫ້ຂາດ. ມີສະຕິນຶກໄດ້ສະເໝີວ່າ ການເກີດໃນອະບາຍະພູມເປັນສັດນະລົກ, ເຜດ, ອະສຸລະກາຍ, ສັດເດຍລະສານນັ້ນມີທຸກຫຼາຍພຽງໃດ. ເມື່ອນຶກໄດ້ເຊັ່ນນີ້ແລ້ວ ກໍບໍ່ຍອມເຮັດຄວາມຊົ່ວເລີຍ, ເພາະຢ້ານວ່າຈະຕ້ອງໄປເກີດໃນອະບາຍະພູມເຊັ່ນນັ້ນ. ສີ່ ມີສະຕິນຶກເຖິງຄວາມທຸກອັນເກີດຈາກການວຽນວ່າຍຕາຍເກີດຂອງສັດໃນວັດຕະສົງສານຢູ່ເນືອງໆບໍ່ໃຫ້ຂາດ. ສະຕິນຶກໄດ້ວ່າ ຖ້າເຮົາຕ້ອງການວຽນວ່າຍຕາຍເກີດຢູ່ຢ່າງນີ້ ກໍຕ້ອງມີການເກີດ, ແກ່, ເຈັບ, ຕາຍ ເປັນທຸກຢູ່ເລື້ອຍໄປ. ຈຶ່ງຫາໂອກາດປະຕິບັດທຳຢ່າງເຕັມທີ່ ເພື່ອໃຫ້ເຂົ້າພະນິບພານໃຫ້ໄດ້ໄວທີ່ສຸດ, ຈະໄດ້ໝົດທຸກ. ເມື່ອນຶກເຖິງເຊັ່ນນີ້ຢູ່ເລື້ອຍໆ, ຍ່ອມບໍ່ຫຼົງໄຫຼໃນອາລົມອັນເປັນທີ່ຕັ້ງແຫ່ງຄວາມຫຼົງ, ກຳໜັດໃນອາລົມອັນເປັນທີ່ຕັ້ງແຫ່ງຄວາມກຳໜັດ, ບໍ່ຂັດເຄືອງໃນອາລົມອັນເປັນທີ່ຕັ້ງແຫ່ງຄວາມຂັດເຄືອງໄດ້ໃນທີ່ສຸດ. ຫ້າ ມີສະຕິນຶກເຖິງກຳມະຖານພາວະນາທີ່ຈະລະລາຄະ, ໂທສະ, ໂມຫະ ໃຫ້ຂາດຈາກສັນດານຢູ່ເນືອງໆບໍ່ໄດ້ຂາດ. ມີສະຕິນຶກໄດ້ວ່າ ການທີ່ເຮົາຈະໄດ້ເຮັດຄວາມດີຫຼືຄວາມຊົ່ວນັ້ນ ຂຶ້ນຢູ່ກັບໃຈຂອງເຮົາເປັນສຳຄັນ, ວ່າໃຈຂອງເຮົາຈະເຂັ້ມແຂງ, ຊົງພະລັງເອົາຊະນະຄວາມຢາກຕ່າງໆໄດ້ຫຼືບໍ່ ແລະ ວິທີທີ່ຈະຝຶກໃຈໃຫ້ດີທີ່ສຸດ ຄືການຝຶກເຮັດສະມາທິ. ຈຶ່ງຕ້ອງຫາເວລາເຮັດສະມາທິພາວະນາບໍ່ຂາດເລີຍ. ສິ່ງທີ່ບໍ່ຄວນປະໝາດຢ່າງຍິ່ງຄື ໜຶ່ງ ບໍ່ປະໝາດໃນເວລາ. ມີສະຕິເຕືອນຕົນຢູ່ສະເໝີວ່າ ວັນຄືນລ່ວງເລີຍໄປເລື້ອຍໆ, ບັດນີ້ເຮົາພວມເຮັດຫຍັງຢູ່? ຢ່າມົວເມົາໃນສິ່ງທີ່ບໍ່ມີສາລະ, ບໍ່ເປັນແກ່ນສານ, ບໍ່ເປັນປະໂຫຍດ ເຊັ່ນ ຫຼິ້ນການພະນັນຕ່າງໆ, ຫຼິ້ນໄພ້, ເວົ້າຂີ້ໂມ້, ໂອ້ອວດ, ຕິດຕາມແຟຊັ່ນ. ຈົ່ງເຮັດວຽກຮີບຮ້ອນ, ເຮັດວຽກໃຫ້ເຕັມທີ່, ແຂ່ງກັບເວລາ, ເພາະເວລາມີໜ້ອຍ, ເມື່ອກິນຊີວິດໄປແລ້ວກໍຮຽກກັບຄືນມາບໍ່ໄດ້. ສອງ ບໍ່ປະໝາດໃນໄວ. ມີສະຕິເຕືອນຕົນຢູ່ສະເໝີວ່າ ຢ່າຄິດວ່າຕົນເອງຍັງນ້ອຍຢູ່, ຈຶ່ງທ່ຽວຫຼິ້ນເພີດເພີນໄປແຕ່ລະມື້ແຕ່ລະເວັນ. ເພາະຖ້ານັບອາຍຸຕັ້ງແຕ່ຊາດກ່ອນໆມາ ຈົນເຖິງບັດນີ້, ແຕ່ລະຄົນກໍມີອາຍຸຄົນລະຫຼາຍໆກັບແລ້ວ. ສາມ ບໍ່ປະໝາດໃນຄວາມບໍ່ມີໂລກ. ມີສະຕິເຕືອນຕົນຢູ່ສະເໝີວ່າ ຢ່າຄິດວ່າເຮົາຈະແຂງແຮງຢູ່ຢ່າງນີ້ຕະຫຼອດໄປ. ຖ້າກຳຊົ່ວໃນອະດີດຕິດຕາມມາທັນ, ອາດປ່ວຍເປັນໂລກບໍ່ສະບາຍເມື່ອໃດກໍໄດ້. ເພາະສະນັ້ນ, ໃນຂະນະທີ່ເຮົາສຸຂະພາບຍັງດີຢູ່, ຕ້ອງຮີບຂົນຂວາຍສ້າງຄວາມດີໃຫ້ເຕັມທີ່. ສີ່ ບໍ່ປະໝາດໃນຊີວິດ. ມີສະຕິເຕືອນຕົນເອງຢູ່ສະເໝີວ່າ ຢ່າຄິດວ່າເຮົາຍັງມີຊີວິດຢູ່ສຸກສະບາຍດີ, ເຮົາຍັງມີຊີວິດຢູ່ໄດ້ອີກນານ. ມັດຈຸລາດບໍ່ມີເຄື່ອງໝາຍບອກລ່ວງໜ້າ, ຈຶ່ງຄວນຮີບຮ້ອນຂົນຂວາຍໃນການລະຄວາມຊົ່ວ, ສ້າງຄວາມດີ ແລະ ເຮັດຈິດໃຈໃຫ້ຜ່ອງໃສຢ່າງເຕັມທີ່ໃນທຸກຮູບແບບ ແລະ ທຸກໂອກາດ. ຫ້າ ບໍ່ປະໝາດໃນວຽກງານ. ມີສະຕິເຕືອນຕົນຢູ່ສະເໝີວ່າ ຈະເຮັດວຽກງານທຸກຢ່າງທີ່ມາເຖິງມືໃຫ້ດີທີ່ສຸດ, ເຮັດຢ່າງທຸ່ມເທບໍ່ຢ່ອນມື, ເຮັດວຽກບໍ່ໃຫ້ຄ້າງຄາ, ບໍ່ທໍ້ຖອຍ, ບໍ່ຜັດວັນນັ້ນວັນນີ້. ຫົກ ບໍ່ປະໝາດໃນການສຶກສາ. ມີສະຕິເຕືອນຕົນຢູ່ສະເໝີວ່າ ຈະຂົນຂວາຍຫາຄວາມຮູ້ຢ່າງເຕັມທີ່, ແມ່ນຫຍັງທີ່ຄວນອ່ານຄວນເລົ່າ ກໍຈະຮີບອ່ານຮີບເລົ່າໂດຍບໍ່ບິດເບືອນ. ສຳນຶກເຖິງຄຸນຄ່າ ແລະ ຄວາມສຳຄັນຂອງການສຶກສາຫາຄວາມຮູ້, ຊຶ່ງຈະເປັນກະແຈໄຂບັນຫາຊີວິດທຸກໆຢ່າງ. ເຈັດ ບໍ່ປະໝາດໃນການປະຕິບັດທຳ. ມີສະຕິເຕືອນຕົນຢູ່ສະເໝີວ່າ ຈະປະຕິບັດທຳຢ່າງນີ້ສະໝ່ຳສະເໝີ, ບໍ່ຍອມທໍ້ຖອຍ, ໂດຍເລີ່ມຕັ້ງແຕ່ບັດນີ້ໄປ. ບໍ່ແມ່ນລໍຖ້າຈົນເຖົ້າຄ່ອຍເຂົ້າວັດ, ຈະຟັງເທດກໍຫູໜັກຟັງບໍ່ຄັກ, ຈະນັ່ງສະມາທິກໍປວດເມື່ອຍ, ຂັດແຂ້ງຂັດຂາໄປໝົດ, ລຸກກໍໂອຍ, ນັ່ງກໍໂອຍ, ເມື່ອນຶກໄດ້ເຊັ່ນນີ້ ຈຶ່ງມີຄວາມພຽນໃສ່ໃຈໃນການປະຕິບັດທຳ ເພາະຮູ້ດີວ່າການປະຕິບັດທຳນັ້ນເຮັດໃຫ້ຄວາມສຸກແກ່ຕົນທັງໃນໂລກນີ້ ແລະ ໂລກໜ້າ ຈະເປັນວິທີທີ່ເຮັດໃຫ້ເຮົາສາມາດບັນລຸເປົ້າໝາຍອັນສູງສຸດແຫ່ງຊີວິດ ຄືພະນິບພານ. ເມື່ອພະພຸດທະອົງຍັງມີພະຊົນມາຍຸ 80 ພັນສາ, ພະພຸດທະອົງຊົງປະກາດໃຫ້ຮູ້ທົ່ວກັນວ່າ ອີກ 3 ເດືອນຂ້າງໜ້າ ພະອົງຈະສະເດັດດັບຂັນປະລິນິບພານ. ເຫຼົ່າສາວົກຈຳນວນຫຼາຍຕ່າງກໍປະຊຸມປຶກສາຫາລືກັນວ່າ ພະພຸດທະອົງຈະຈາກໄປແລ້ວ, ພວກເຮົາຈະບໍ່ໄດ້ມີໂອກາດເຫັນພະພຸດທະອົງອີກແລ້ວ. ເພາະສະນັ້ນ ພວກເຮົາບໍ່ຄວນປະໝາດ, ຄວນໄປເຂົ້າເຝົ້າພະພຸດທະອົງທຸກວັນ. ໃນຂະນະທີ່ພະສົງຈຳນວນຫຼາຍໄປຄອຍເຝົ້າແທນພະພຸດທະອົງທຸກເຊົ້າເຢັນ, ມີພະພິກສຸຮູບໜຶ່ງບໍ່ໄປເຝົ້າພະອົງເລີຍ, ຄິດວ່າອີກບໍ່ນານພະບໍລົມສາສະດາຈະປະລິນິບພານແລ້ວ, ເຮົາຄວນຮີບປະຕິບັດທຳໃຫ້ບັນລຸທຳກ່ອນທີ່ພຸດທະອົງຈະຈາກໄປ. ຈຶ່ງເລັ່ງບຳເພັນສະມາທິວິປັດສະນາ ຈົນບັນລຸເປັນພະອະລະຫັນ. ພະພິກສຸອື່ນໆຫາວ່າທ່ານເປັນຄົນອະກະຕັນຍູ, ບໍ່ສຳນຶກໃນພະຄຸນຂອງພະພຸດທະອົງ. ຂະໜາດຮູ້ວ່າພະພຸດທະອົງຈະປະລິນິບພານແລ້ວ, ຍັງບໍ່ຍອມມາປົນນິບັດຮັບໃຊ້ອີກ. ພະພຸດທະເຈົ້າຮູ້ເລື່ອງ ຈຶ່ງຕັດກັບພວກພິກສຸທັງຫຼາຍວ່າ ພິກສຸຮູບນັ້ນເຮັດຖືກແລ້ວ, ລາວບໍ່ໄດ້ປະໝາດ, ເລັ່ງປະຕິບັດຈົນບັນລຸມັກຜົນ, ນັບວ່າໄດ້ຢູ່ໃກ້ຊິດຕະຖາຄົດຍິ່ງກວ່າພວກເຈົ້າທີ່ມາເຝົ້າເຮົາທຸກມື້ທຸກວັນເສຍອີກ. ຢ່າງພວກເຈົ້ານີ້ ເຖິງຈະໄດ້ຈັບຜ້າຂອງເຮົາ, ໄດ້ຢູ່ໃກ້ຊິດເຮົາ, ແຕ່ກໍຄືບໍ່ໄດ້ຢູ່ໃກ້, ເພາະຍັງບໍ່ໄດ້ບັນລຸໃນມັກຜົນ. ພະພຸດທະອົງຕັດໄວ້ວ່າ ຜູ້ໃດເຫັນທຳ, ຜູ້ນັ້ນເຫັນຕະຖາຄົດ. ເພາະສະນັ້ນ, ຖ້າຢາກຢູ່ໃກ້ຊິດກັບພະພຸດທະເຈົ້າ, ຕ້ອງບໍ່ປະໝາດໃນການປະຕິບັດຕາມຫຼັກທຳຄຳສັ່ງສອນຂອງພະພຸດທະອົງ. ອານິສົງຂອງການບໍ່ປະໝາດໃນທຳ. ໜຶ່ງ, ເຮັດໃຫ້ໄດ້ຮັບມະຫາກຸສົນ. ສອງ, ເຮັດໃຫ້ໄດ້ຊື່ວ່າເປັນຜູ້ບໍ່ຕາຍສົມດັ່ງພະພຸດທະວັດຈະນະ. ສາມ, ເຮັດໃຫ້ບໍ່ຕົກໄປໃນອະບາຍຍະພູມ. ສີ່, ເຮັດໃຫ້ຄາຍຈາກຄວາມທຸກ. ຫ້າ, ເຮັດໃຫ້ບໍ່ເພີດເພີນ, ບໍ່ເບື່ອໜ່າຍໃນການສ້າງຄວາມດີ. ຫົກ, ຍ່ອມມີສະຕິອັນເປັນທາງມາແຫ່ງການສ້າງບຸນກຸສົນອື່ນໆ. ເຈັດ, ຍ່ອມໄດ້ຮັບຄວາມສຸກໃນການດຳລົງຊີບ. ແປດ, ເປັນຜູ້ຕື່ນຕົວ, ບໍ່ຍອມປ່ອຍປະລະເລີຍໃນການສ້າງຄວາມດີ. ເກົ້າ, ຄວາມຊົ່ວຄວາມບໍ່ດີຕ່າງໆຍ່ອມສູນສິ້ນໄປໃນທີ່ສຸດ. ປະມາໂທ ມັດຈຸໂນປະທັງ, ຄວາມປະໝາດເປັນທາງແຫ່ງຄວາມຕາຍ. ອັບປະມາໂທ ອະມະຕັງປະທັງ, ຄວາມບໍ່ປະໝາດເປັນທາງອະມະຕະ. ເມື່ອໃດບັນດິດກຳຈັດຄວາມປະໝາດດ້ວຍຄວາມບໍ່ປະໝາດ, ເມື່ອນັ້ນເຂົານັບວ່າໄດ້ຂຶ້ນສູ່ປາສາດຄືປັນຍາ, ບໍ່ມີຄວາມໂສກເສົ້າໂສກາ, ສາມາດແນມເຫັນປະຊາຜູ້ມີຄວາມໂງ່, ຜູ້ຍັງຕ້ອງໂສກເສົ້າໂສກາຢູ່, ປຽບຄືຄົນຢືນຢູ່ເທິງຍອດພູສູງ, ເບິ່ງລົງມາເຫັນໝູ່ຊົນທີ່ຢືນຢູ່ເທິງພື້ນດິນເບື້ອງຕ່ຳ ฉัນນັ້ນ.